ສະບາຍດີທຸກຄົນ, ມື້ນີ້ຈອຍຄືຈະມາຣີວິວໄປເລາະຫາເກັບຫອຍ ເພື່ອມາເຮັດແນວກິນກິນໃຫ້ທຸກຄົນເບິ່ງເດີ. ກໍຄືມື້ນີ້ຈອຍຊິມາເລາະຫາເກັບຫອຍເຊີຣີ ຫຼືວ່າຫອຍປາກກວາງຢູ່ໃນທົ່ງນາເດີທຸກຄົນ, ເພາະວ່າເຮົາຕັດນ້ຳນາແລ້ວ ຫອຍກໍມາຂອນຢູ່ໃນລຽບນາແບບນີ້ເດີ. ນ້ຳກາງນາກໍຊິແຫ້ງ ເພາະວ່າຈອຍອັດນ້ຳເພື່ອບໍ່ໃຫ້ນ້ຳເຂົ້ານາເລີຍບັດນີ້, ເພາະວ່າເຮົາຊິອັດໄວ້ປະມານ 2 ຫາ 3 ມື້ ໃຫ້ເຂົ້າເຮົາມັນຂີ້ເຕີະຂີ້ຄ້າງຢູ່ໃນທົ່ງນາໃຫ້ມັນເນົ່າ ແລ້ວກໍຈັ່ງຈະເອົານ້ຳເຂົ້າອີກແບບນີ້ນະ. ໃນລະຫວ່າງທີ່ເຮົາອັດນ້ຳນີ້ ຕໍ່ຫອຍມັນກໍມາຢູ່ຕາມລຽບແຄມຝັ່ງໃນກາງນາ, ຈອຍກໍເລາະມາຫາເກັບເດີທຸກຄົນ. ກໍຄືຈະເກັບໃຫ້ມັນໄດ້ຫຼາຍທີ່ສຸດເທົ່າທີ່ຈະພໍກິນແບບນີ້. ເກັບໄປໂຕໃຫຍ່ເຮົາກໍຊິເອົາໄປກິນ, ສ່ວນໂຕນ້ອຍກໍຊິໄປໃຫ້ໂຕໝູເດີ. ອັນນີ້ກໍຄືເກັບໄປເຮົາກໍຈະໄປຂັງໄວ້ຄືນໜຶ່ງ ເພື່ອໃຫ້ມັນຂີ້ອອກກ່ອນເດ້ທຸກຄົນ, ເພາະວ່າກ່ອນເຮົາກິນແຕ່ລະຄັ້ງ ຕໍ່ຫອຍເຮົາຕ້ອງເກັບມາຂັງໄວ້ປະມານຄືນໜຶ່ງ ຫຼືວ່າຂັງໄວ້ມື້ໜຶ່ງ ໃຫ້ມັນຂີ້ອອກກ່ອນ ໃຫ້ມັນຄາຍຂີ້ອອກກ່ອນເດ້. ເພາະສະນັ້ນ ເວລາເຮົາເອົາໄປ ຄັນເຮົາໄປຕົ້ມເລີຍ ມັນກໍຄືຈະມີຂີ້ຫຼາຍ ມັນກໍຊິເປື້ອນ ເຮັດກິນກໍຈະບໍ່ແຊບ ມັນຈະຫັດເດີທຸກຄົນ. ເຮົາກໍຕ້ອງໄປຂັງໄວ້ກ່ອນ. ຫຼັງຈາກເຮົາຂັງໄວ້ຄືນໜຶ່ງແລ້ວ ຕໍ່ມາຈອຍກໍຄືຈະມາເອົາເຮັດແນວກິນມື້ແລງທຸກຄົນ, ກໍຄືຈະເອົາມາລ້າງນ້ຳເດີ ເອົາມາລ້າງນ້ຳເພື່ອຈະໄປຕົ້ມ. ກໍຄືເຮົາຈະລ້າງຫຼາຍນ້ຳເລີຍເດ້ທຸກຄົນ, ເພາະວ່າຄັນລ້າງນ້ຳດຽວມັນກໍຄືຢ່າງວ່າແຫຼະ ລ້າງນ້ຳດຽວມັນກໍຈະບໍ່ສະອາດພໍອີ່ຫຍັງແບບນີ້ນະ, ເຮົາກໍເລີຍຕ້ອງລ້າງຫຼາຍໆນ້ຳເລີຍ. ຫຼັງຈາກລ້າງແລ້ວລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງແຍກເດີ. ໂຕໃຫຍ່ຈອຍຈະໄປຕົ້ມກິນ, ສ່ວນໂຕນ້ອຍມັນຈອຍຈະໄປໃຫ້ໂຕໝູເດີທຸກຄົນ, ເພາະວ່າເອົາໄປຕົ້ມໝົດເຮົາກໍຊິກິນບໍ່ໝົດ ເພາະວ່າມັນຫຼາຍແບບນີ້, ເພາະວ່າຈອຍເຮັດກິນຄົນດຽວນະ ຢູ່ໃນນາ. ຊ່ວງນີ້ຈອຍກໍນອນນາຄົນດຽວຄືເກົ່າແບບນີ້ນະ. ຫຼັງຈາກເຮົາໄດ້ຕໍ່ຫອຍມາລຽບຮ້ອຍແລ້ວ ຕໍ່ມາຈອຍກໍຄືຈະຕົ້ມຕໍ່ຫອຍທີ່ເຮົາຕົ້ມ ເຮົາຈະໃສ່ໃບມະຂາມອ່ອນ ແລ້ວກໍຈະໃສ່ຫົວຄິງເຄີ ແລ້ວກໍຈະໃສ່ແບບໃບມະກູດເດີທຸກຄົນ ເພື່ອບໍ່ໃຫ້ມັນຄາວແບບນີ້ນະ. ຫຼັງຈາກເອົາໃສ່ລຽບຮ້ອຍແລ້ວ ເຮົາກໍມາດັງໄຟ ດັງໄຟແລ້ວ ໄຟລຸກແລ້ວ ກໍຄືຈະຍົກໝໍ້ມາຄ້າງເພື່ອຕົ້ມເລີຍທຸກຄົນ. ເຮົາກໍຈະຕົ້ມປະໄວ້ຈົນກວ່ານ້ຳມັນຈະເດືອດ ຈົນກວ່າຕໍ່ຫອຍມັນຈະສຸກແບບນີ້ນະ. ຫຼັງຈາກນ້ຳມັນເດືອດແລ້ວ ກໍຈະເລີ່ມເອົາບ່ວງມາຄົນເລ ຄົນເລ ຄົນເຂົ້າມັນໃຫ້ເຂົ້າກັນ. ຫຼັງຈາກນັ້ນເຮົາກໍເບິ່ງວ່າມັນສຸກບໍ່, ຄັນມັນສຸກແລ້ວກໍຄືປົງອອກມາໄດ້ເລີຍທຸກຄົນ. ຫຼັງຈາກເຮົາປົງແລ້ວ ຕໍ່ມາກໍຄືຈະມາລ້າງນ້ຳອີກເທື່ອໜຶ່ງ, ລ້າງນ້ຳເພື່ອຈະເອົາຕໍ່ຫອຍອອກຈາກປໍເດີທຸກຄົນ, ເພາະວ່າຈອຍຈະເອົາໄປເຮັດປີ້ງເດີ. ຕໍ່ຫອຍມື້ນີ້ນະ ຈອຍມັນຈະເອົາໄປເຮັດປີ້ງເດີ, ຈອຍກໍມັນຈະເອົາມາບ່ອນເດີທຸກຄົນ. ຈອຍຈະບ່ອນອອກຈາກປໍມັນ, ສ່ວນບ່ອນອອກກໍຈະອອກທາງຂີ້ ແລ້ວກໍຈະອອກທາງຕາມັນເດີທຸກຄົນ, ເພາະວ່າເລື່ອງກິນອັນຕາຕໍ່ຫອຍເຊີຣີນີ້ກໍກິນໄດ້ຄືກັນດອກ, ແຕ່ວ່າມັນກິນແລ້ວມັນແບບ ມັນຄືວ່າບໍ່ແຊບ ມັນຫັດ ມີອີ່ຫຍັງແຂງໆນີ້ນະ. ເວລາເຮົາເອົາກິນແຕ່ລະຄັ້ງ ມັນຈະເອົາຕາມັນອອກທຸກຄົນ, ຄັນເອົາຕາມັນອອກແລ້ວກິນມັນກໍຄືສະດວກສະບາຍ ແລ້ວມັນກໍຄືວ່າແຊບແບບນີ້ນະ. ຫຼັງຈາກນີ້ເຮົາກໍຄືເອົາຕໍ່ຫອຍອອກຈາກປໍໝົດແລ້ວ ກໍຄືຈະມາລ້າງນ້ຳທຸກຄົນ, ລ້າງນ້ຳແລ້ວກໍຄືຈະກຽມເອົາໄປປີ້ງເດີແບບນີ້ນະ. ອັນອຸປະກອນເຄື່ອງປຸງທີ່ເຮົາຈະເຮັດປີ້ງ ຈອຍໃສ່ໝາກເຜັດປົ່ນ ແລ້ວກໍໃສ່ເກືອ ໃສ່ແປ້ງນົວເດີ. ອັນນີ້ຄືຈອຍຈະເຮັດປີ້ງເດີທຸກຄົນ, ຈອຍກໍຄືຈະໃສ່ແຄ່ນີ້. ສຳລັບການປີ້ງຫອຍ ຈອຍຈະໃສ່ເກືອ ແປ້ງນົວ ແລ້ວກໍຈະເປັນໝາກເຜັດຜົງ. ຫຼັງຈາກນັ້ນເຮົາກໍຈະເອົາໄມ້ມາສຽບແບບເປັນໄມ້ເປັນໄມ້ ຄືຈັ່ງເຮົາສຽບລູກຊີ້ນນັ້ນແຫຼະທຸກຄົນ. ເຮົາຈະສຽບເປັນໄມ້ເປັນໄມ້ ເພື່ອຈະເອົາໄປປີ້ງເດີທຸກຄົນ. ສຽບໄປຈົນກວ່າມັນຊິໝົດແບບນີ້ນະ. ອັນນີ້ຄືສຽບໄປຈົນກວ່າມັນຊິໝົດທຸກຄົນ. ເຮົາກະຊິເອົາໄດ້ຫຼາຍໄມ້ເຕີບເດ້ ຈະວ່າໄປ. ຄັນເຮົາເຮັດຂາຍກະຊິໄດ້ຂາຍຢູ່ ບໍ່ແມ່ນໄດ້ຂາຍຢູ່ ຄືຄັນເຮັດກິນກະຊິອີ່ມຢູ່. ຢູ່ບ້ານເຮົາຍາກຕ້ອງຊິໄດ້ຂາຍນະ. ຫຼັງຈາກເຮົາຫອຍລຽບຮ້ອຍແລ້ວ ຕໍ່ມາຈອຍກໍຄືຈະເອົາມາປີ້ງເດີທຸກຄົນ. ຈອຍກໍຊິປີ້ງໄປດົນຈົນກວ່າມັນຊິ ເບິ່ງມັນໜ້າຈະເລີ່ມແບບຢາກແຫມແລ້ວ. ຕໍ່ມາຈອຍກໍຕ້ອງທາດ້ວຍການໃສ່ນ້ຳມັນພືດເລີຍທຸກຄົນ. ຈອຍກໍຄືຈະເອົານ້ຳມັນພືດໃສ່ລົງໄປເພື່ອເພີ່ມຄວາມມັນຂອງຫອຍເດີທຸກຄົນ. ຈອຍກໍຄືຈະເອົານ້ຳມັນພືດໃສ່ລົງໄປເພື່ອປີ້ງ ໃສ່ຄ້າຍໆ ຈັ່ງເຂົາປີ້ງຂາຍນະ, ຕ້ອງເອົານ້ຳມັນໃສ່ເພື່ອຄວາມມັນຂອງມັນ. ຫຼັງຈາກມັນສຸກລຽບຮ້ອຍ ຕໍ່ມາກໍຄືເອົາໃສ່ໃນຈານໄວ້ເລີຍທຸກຄົນ. ຫຼັງຈາກທີ່ເອົາໃສ່ຈານໄວ້ແລ້ວ ຕໍ່ມາຈອຍກໍຕ້ອງຕຳເຄື່ອງປຸງເຮັດນ້ຳແຈ່ວຊີຟູດເດີທຸກຄົນ. ນ້ຳແຈ່ວຊີຟູດ ຈອຍຈະມີໝາກເຜັດ ມີຜັກທຽມ ແລ້ວກໍຈະມີນ້ຳຕານ ແລ້ວກໍຈະເປັນແປ້ງນົວໃສ່ລົງໄປເດີທຸກຄົນ. ຈອຍບໍ່ມີອັນຜັກຊີເດີ ຈອຍຈະໃສ່ແຄ່ນີ້ເອົາ. ຫຼັງຈາກເຮົາຕຳມັນແຫຼກແລ້ວ ຕໍ່ມາຕາມດ້ວຍການໃສ່ນ້ຳປາ. ຈອຍບໍ່ໄດ້ໃສ່ເກືອທຸກຄົນ, ຈອຍໃສ່ນ້ຳປາ ແລ້ວກໍໃສ່ນ້ຳໝາກນາວສົດໆຈາກໝາກມັນເລີຍແບບນີ້ນະ. ອັນນີ້ຄືຈະເປັນໝາກນາວເດີທຸກຄົນ. ນ້ຳໝາກນາວໃສ່ແລ້ວກໍຄືຈະໂຄເລໂຄເລມັນເຂົ້າກັນ ແລ້ວກໍຕາມດ້ວຍການຖອກໃສ່ຖ້ວຍໄດ້ເລີຍທຸກຄົນ. ມາເດີທຸກຄົນ ກິນນຳກັນ ຄືເຮັດເອງກິນເອງ ແຊບບໍ່ແຊບກໍຄືແຊບໄປກ່ອນ, ແຕ່ວ່າໂດຍລວມມັນກໍຄືກະແຊບເດ້ທຸກຄົນ, ຄ້າຍໆຈັ່ງເຂົາເຮັດຂາຍເລີຍ ເພາະວ່າເຮົາເຄີຍກິນມາ. ແຕ່ວ່າເອົາຈິງເດີທຸກຄົນ ເຮົາເຮັດກິນເອງມັນກໍຈະແຊບກວ່າທີ່ເຂົາເຮັດຂາຍເນາະ, ເພາະວ່າເຮົາມັກແນວໃດເຮົາກໍປຸງເອົາ. ແຕ່ວ່າເຂົາເຮັດຂາຍນີ້ເຂົາບໍ່ໄດ້ເຮັດອັນ ເພື່ອອັນແບບວ່າເຂົາບໍ່ຮູ້ດອກວ່າຄົນກິນມັນມັກແນວໃດ ແຕ່ເຮັດກິນເອງນີ້ມັນແຊບເດີ້ທຸກຄົນ ກໍຄືຈະແຊບແຮງນະ. ອັນນີ້ຄືການເຮັດແນວກິນຂອງເຮົາມື້ນີ້ ກໍຄືຈະມີແບບນີ້ທຸກຄົນ ກໍຄືຈະເປັນປີ້ງຫອຍຈິ້ມນ້ຳແຈ່ວຊີຟູດເດີ້ທຸກຄົນ. ເຮັດກິນແບບງ່າຍໆ ເຮັດເອງກິນເອງແຊບ. ແລ້ວສຳລັບຜູ້ໃດມັກເບິ່ງຄລິບແບບນີ້ ກໍຢ່າລືມກົດໄລກົດແຊຈອຍເດີ້ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ ວ່າແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ້.